ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປກັບພວກເຮົາສອງຄົນ. ສະບາຍດີ ເຊມນາ. ສະບາຍດີ ນິມ. ໂດຍ ມາພົບມາພໍ້ກັນ ຖືວ່າເປັນອີກໜຶ່ງອາທິດທີ່ທາງລາຍການຂອງພວກເຮົາຈະມາແນະນຳເມນູເດັດໆໃຫ້ທຸກຄົນນີ້ໄດ້ຕິດຕາມກັນ ແລະ ໄປຮຽນຮູ້ປຸງແຕ່ງພ້ອມໆກັນ. ເຈົ້າ, ມື້ນີ້ເຮົາກໍມີອາຫານພິເສດໜ້ອຍໜຶ່ງເນາະ, ໂດຍ ຊິມານຳສະເໜີເປັນອາຫານບ້ານເຮົາ ແຕ່ວ່າອອກໂມເດີນ ໂມເດີນໜ້ອຍໜຶ່ງ. ເນາະ ເວົ້າແບບນີ້ຢາກຈະຮູ້ແລ້ວເນາະ. ເຊມນາ, ອາທິດນີ້ເນາະ ເຮົາມີແຂກຮັບເຊີນທີ່ສຸດພິເສດກັນເລີຍເນາະ, ເປັນທັງດາລາ ຫຼືວ່າຈະເປັນທັງນັກສະແດງຊື່ດັງ ເນັດໄອດອລຊື່ດັງ ຫຼາຍໆຄົນນີ້ຮູ້ຈັກກັນດີ, ນັ້ນກໍຄືນ້ອງພຸດທະສອນນັ້ນເອງ. ເອົາເປັນວ່າຂໍສຽງຕົບມືຕ້ອນຮັບນ້ອງພຸດທະສອນກັນແດ່. ສະບາຍດີ ສະບາຍດີ ສະບາຍດີເນາະ. ໂອ້ ສະບາຍດີ ເນາະ. ງາມບໍ່ ແຂກຮັບເຊີນເຮົາ? ເພິ່ນເປັນສະຕາເລີຍເນາະ, ຄັນວ່າພາສາລາວເຮົາແມ່ນດາລາທີ່ວ່າມີຊື່ສຽງ, ເອື້ອຍໄດ້ຕິດຕາມຜົນງານເພິ່ນຫຼາຍອັນຢູ່. ແຕ່ວ່າມື້ນີ້ກະຊິມາຝາກທ້ອງກັບເຊຟນາ ແລ້ວກໍນິມນຳ. ເມນູນີ້ເປັນເມນູທີ່ວ່ານ້ອງກໍມັກຮັບປະທານ. ກົບນີ້ຫຼາຍໆຄົນນີ້ຢ້ານ, ແຕ່ວ່ານ້ອງນີ້ບໍ່ຢ້ານເລີຍ. ເຄີຍກິນຢູ່ຕິກົບ? ເຄີຍກິນ ເຈົ້າ ແຕ່ວ່າເຮັດບໍ່ເປັນ. ເຈົ້າ ເຈົ້າ, ກົບນີ້ເປັນອາຫານທີ່ວ່າພື້ນບ້ານຂອງລາວເຮົາ ທຸກໆຄົນຊິຮູ້ ຊິມີປົ່ນກົບບໍ ເອາະກົບ. ມື້ນີ້ເຮົາຊິມາກິນແບບ ເອົາມາໃຫ້ຜູ້ສາວງາມໆເພິ່ນກິນ ກໍຕ້ອງກິນແບບສະໄຕໂມເດີນ ໂມເດີນໜ້ອຍໜຶ່ງ. ໃຊ່ເນາະ. ດຽວເຮົາມາເບິ່ງສ່ວນປະສົມກັນວ່າມີຫຍັງແດ່ເນາະ. ເຊຟນາແນະນຳກັນເລີຍວ່າເຮົາຕ້ອງມີສ່ວນປະສົມຫຼັກໆ ຕົວຫຼັກກໍຊິແມ່ນຂາກົບເນາະ. ໂດຍ ຂາກົບນີ້ເຮົາຊື້ກົບມາເປັນໂຕ ເຮົາກໍໃຫ້ເພິ່ນຄົວຮຽບຮ້ອຍແລ້ວ ເອົາແຕ່ຂາມັນກໍໄດ້ ເພາະວ່າຖ້າເອົາສ່ວນທາງເທິງໄປແລ້ວຊິມີແຕ່ກະດູກ ກິນຍາກ. ເອົາຂາກົບໃຫ້ກິນສະບາຍໆໜ້ອຍໜຶ່ງເນາະ. ແລ້ວເຮົາກໍຊິມີຜັກໝາກກັບໃຫ້ກິນກັບຊອສ. ມື້ນີ້ເຮົາຊິໃຊ້ຊອສ QP. ເຮົາສາມາດເອົາກົບໄປກິນນຳຊອສທີ່ວ່າເພິ່ນປຸງແຕ່ງແລ້ວສຳເລັດຮູບ ກິນໄດ້ຈັ່ງໃດເນາະ. ເອົາເປັນວ່າເຮົາມາເລີ່ມຂັ້ນຕອນນີ້ກັນເລີຍ ວ່າຈະມີຄວາມຍາກງ່າຍສ່ຳໃດ. ເຈົ້າ, ເຮົາຊິເລີ່ມຕົ້ນຈາກການເອົາກົບເຂົ້າມາເອືອບ ແລ້ວກໍຊິທອດເນາະ. ແລ້ວຊິໃສ່ນ້ຳມັນເນາະ ໃຫ້ມັນຮ້ອນ ໃຫ້ຮ້ອນຈັດໆໄວ້ຊະກ່ອນ. ຫຼັງຈາກທີ່ເຮົາທອດກົບແລ້ວເນາະ ເຮົາກໍຊິມາຜັດເຄື່ອງສຳລັບຊິເອົາກົບເຂົ້າມາຜັດໃສ່ນຳກັນເນາະ ຂົ້ວໃສ່ນຳກັນ. ເປັນໄປໄດ້ບໍ່ ຄັນເຮົາກິນເລີຍ ຢ່າງຊີ້ນປ່ຽງ ເຮົາຕ້ອງມີພວກເຄື່ອງຄຽງ ຫຼືວ່າປະສົມເຄື່ອງປຸງແບບນີ້? ເພື່ອຊູລົດເດ້ ເພື່ອວ່າຖ້າເຮົາຊິກິນແຕ່ທອດຂາກົບຊື່ໆກໍໄດ້ ກໍຄືເຮົາເຮັດຊີ້ນໃບເຂົ້າໜຽວຈັ່ງຊີ້ເນາະ ແຕ່ວ່າລົດຊາດກໍຊິເປັນຄືກັນນຳ ທຳມະດາ ທຳມະດາ. ໃນຕອນທີ່ວ່າເຊຟກຳລັງຂົ້ວຫອມໃຫ້ມັນຫອມເນາະ ໃຫ້ນ້ອງ ແຕ່ວ່າທຳມະດາແທ້ໆ ເຮົາຕ້ອງເລີ່ມຈາກທຳອິດເລີຍ ເວລາເຮົາສັບ ແນວໃດ ເຮົາຢາກໃຫ້ມັນນ້ອຍລະອຽດຫັ້ນນະ ເຮົາກໍເລີ່ມພັບອັນນີ້ເຂົ້າໄປກໍໄດ້ ເຮົາບໍ່ຕ້ອງຢ້ານມັນນັ້ນ. ອັນນີ້ເປັນວິທີຊອຍຜັກເດີ ແມ່ຍິງລາວຄວນຮຽນໄວ້. ສັງເກດຂອງເຊຟເນາະ ກັບສັງເກດຂອງນ້ອງ ຈະປະມານນີ້. ໃຫ້ມັນເຫຼືອງອີກໜ້ອຍໜຶ່ງເນາະ ໃຫ້ມັນເຫຼືອງຈັດໆອີກໜ້ອຍໜຶ່ງເນາະ. ຂາກົບເຮົາຮຽບຮ້ອຍແລ້ວ ຕົວຂາກົບເຮົາ ໂດຍ ຮຽບຮ້ອຍແລ້ວ. ເຈົ້າ ເອົາຜັກຫອມນີ້ມາໃສ່ເລີຍ ເອົາຈັ່ງຊີ້ ຈັບ. ເວລາ ແລ້ວຜັກທີ່ວ່າເຮົາຈະກິນກັບຫັ້ນນະ ຕ້ອງມີຜັກຫຍັງແດ່? ຜັກຊິກິນກັບ ເຮົາກໍຊິໃຊ້ແບບຜັກສົດຫຍັງກໍໄດ້ທີ່ວ່າເຮົາຕ້ອງການກິນ ເພາະເຮົາຊິມີຊອສຂອງ QP ເນາະ ມັນເປັນຊອສນ້ຳສະຫຼັດແດ່ ຊອສຂາວ ຊອສຫຍັງຫຼາຍໆຢ່າງຫັ້ນນະ. ໂອເຄເນາະ ເຕີມໃສ່ໜ້ອຍໜຶ່ງເນາະ ຈັດແຕ່ງຈານໃຫ້ງາມ. ອັນນີ້ແມ່ນອີ່ຫຍັງເຊຟນາ? ອັນນີ້ແມ່ນຫົວໄຊເທົາ ຫົວໄຊເທົາ ເຈົ້າ. ມາຮອດຂັ້ນຕອນສຸດທ້າຍເນາະ ທີ່ວ່າເຮົາຊິກິນກັບເຄື່ອງຄຽງ ເຮົາຊິມີຜັກສົດ ແລະທີ່ຂາດບໍ່ໄດ້ ເຮົາກໍຕ້ອງຊິມີຊອສແຊບໆຂອງ QP ມາກິນກັບຜັກ. ອັນນີ້ມີຊອສຫຍັງແດ່ເຊຟ? ເຈົ້າ ຊອສທີໜຶ່ງນີ້ເນາະ ແມ່ນຊອສເຊຊາ ທີ່ວ່າກິນກັບຜັກດິບທຸກຢ່າງໄດ້ ແມ່ນແຕ່ຊິກິນກັບຂາກົບກໍໄດ້ ມັນຄ້າຍໆກັບມາຍອນເນສປະສົມໜ້ອຍໜຶ່ງ. ຕອນນີ້ເຮົາຊິ ໃສ່ນ້ຳສະຫຼັດກໍໄດ້ ເປັນຊອສກໍໄດ້. ໂດຍ ນີ້ນ້ອງອັນ ນ້ອງເຫັນວ່າລົດໄຂມັນ ແລະ ນ້ຳຕານ 50%. ແມ່ນ ແມ່ນ ຜູ້ໃດທີ່ວ່າເຂົາເຈົ້າຮ້ອງວ່າກິນເຈບໍ່ ຫຼືວ່າບໍ່ມັກກິນເຜັດແບບນີ້ ເໝາະໂຕນີ້ນະ. ໄດ້. ແລະ ມາຮອດຂັ້ນຕອນສຸດທ້າຍເນາະ ນັ້ນກໍຄືຊີມນີ້ເລີຍ. ກັບບ້ານໄປນີ້ວ່າຊິໄປລອງເຮັດເບິ່ງເນາະ ແຕ່ວ່າບໍ່ຮູ້ວ່າຊິແຊບບໍ່ ແຕ່ວ່າຊີມ ກ່ອນ. ຕອນນີ້ຂໍຊີມໃຫ້ກ່ອນເນາະ. ກົບນີ້ເຮົາສາມາດຊີມນຳຊອສໃດກໍໄດ້ ແຕ່ວ່າເວລາເຮົາກິນໄປ ເຮົາສາມາດເອົາຜັກມາຈິ້ມ. ນີ້ ຕາແຊບອີ່ຫຼີ. ລົດຊາດຊິແຕກຕ່າງຈາກເຮົາກິນປົ່ນກົບ ອັນນີ້ເປັນກິນກັບແກ້ມໄດ້ ໂດຍ ກິນເປັນຂອງຫຼິ້ນໄດ້ ແລ້ວກະກິນຂອງຫຼິ້ນພ້ອມ. ອັນນີ້ຈະເປັນແບບມີໝາກແຕງ ແຄຣອດ ໝາກຖົ່ວ ສາມາດຈິ້ມກັບຊອສໄດ້. ໄດ້ ໄດ້. ແຕ່ຄວາມຈິງເຮົາຈະກິນລ້າໆໂດຍບໍ່ຈິ້ມກັບຊອສກໍໄດ້ ເພາະມັນກໍຊິມີຄວາມຫອມຂອງກົບ ແລ້ວກໍມີເຄື່ອງກະທຽມ. ແຕ່ວ່າເຮົາຈິ້ມກັບຊອສແລ້ວມັນຈະຊູອັນວັດຖຸດິບ. ຊູລົດ ເຈົ້າ ແມ່ນລະ. ຕ້ອງຖາມນ້ອງເລີຍວ່າ ການເຂົ້າຄົວຂອງລາຍການ Smart Kitchen ຄັ້ງນີ້ນີ້ ຮູ້ສຶກແນວໃດ? ໄດ້ຫຍັງແດ່? ໂອ້ ໄດ້ຄວາມອີ່ມເນາະ. ອີ່ມ ອັນດັບທີໜຶ່ງເລີຍຄືອີ່ມ. ແມ່ນ ແລ້ວກໍໄດ້ຮູ້ວິທີການເຮັດອາຫານແປກໃໝ່ແບບນີ້ ຊຶ່ງປົກກະຕິເນາະ ນ້ອງກໍເຄີຍກິນປົ່ນກົບບໍ ກົບຍັດໄສ້ບໍ ໂອະບໍ ແບບອາຫານແບບບ້ານໆເລີຍ ແຕ່ວ່າ ໂດຍ ມາປຸງເຮັດແບບນີ້ກະເຂົ້າກັນ ແລ້ວກະແຊບໄປອີກແບບໜຶ່ງ. ແມ່ນລະ ສາມາດເຮັດເປັນກັບແກ້ມ ຫຼືວ່າຊິກິນກັບເຂົ້າກໍໄດ້ ແລ້ວກໍເບົາໆ ເພາະເນື້ອກົບເປັນເນື້ອສັດນ້ຳທີ່ສັດນ້ອຍ ທີ່ວ່າບໍ່ແມ່ນສັດໃຫຍ່ ແລ້ວກໍຫຼາຍຄົນທີ່ວ່າ ເວລາເຂົາເຈົ້າທີ່ວ່າຮັກສາສຸຂະພາບ ບໍ່ຢາກກິນສັດໃຫຍ່ ເຂົາເຈົ້າກໍສາມາດກິນກົບເຮົານີ້ໄດ້ ແລ້ວກໍເປັນກົບລາວເຮົາລ້ຽງເອງເນາະ. ຍາມນີ້ກໍຫາຊື້ງ່າຍຕື່ມເນາະ. ໂດຍ ແລະຕອນນີ້ຕ້ອງຂໍຂອບໃຈກັບນ້ອງຫຼາຍໆ ທີ່ວ່າມາຮ່ວມເຂົ້າຄົວປຸງແຕ່ງອາຫານກັບລາຍການຂອງພວກເຮົາ ແລ້ວເຮົາກໍຍັງມີຂອງຝາກນີ້. ວ້າວ ອັນນີ້ເປັນວາຍໂຣເຊທີ່ມາຈາກຮ້ານອາຫານຂອງພວກເຮົາ ຮ້ານອາຫານ Smile Kitchen ເນາະ. ໂດຍ ໂອ້ ວ່າຢູ່ ຄຸ້ນໆ ຂອບໃຈເດີ. ໂດຍ ຂອບໃຈ. ອັນນີ້ສາມາດເອົາໄປແຊ່ເຢັນໆ ກິນກັບຂາກົບ ເພີເຟັກ. ດຽວມື້ແລງນ້ອງຊິເອົາໄປແຊ່ ແລ້ວກະເຮັດເມນູນີ້ ກິນໄດ້ເລີຍເນາະເຈົ້າ. ແລະສຸດທ້າຍຢາກໃຫ້ນ້ອງນີ້ຝາກຜົນງານແດ່ວ່າຕອນນີ້ມີຜົນງານຫຍັງແດ່ໃຫ້ທຸກຄົນໄດ້ຕິດຕາມ. ໂດຍ ກໍຂໍຝາກຜົນງານເດີ ໄວໆນີ້ກໍຈະມີ MV ເນາະ ແລ້ວກໍປັດຈຸບັນນີ້ກໍມີຊິດຄອມຮັກນີ້ມີເຄຍ ກະຂໍຝາກຕິດຕາມແດ່ເດີ ທາງເຟສບຸກ ນ້ອງພຸດທະສອນ. ເຈົ້າ ຂໍຂອບໃຈອີກຄັ້ງໜຶ່ງເນາະ ໂດຍ ທີ່ມາຮ່ວມລາຍການຂອງພວກເຮົາ. ຂອບໃຈເດີ. ແຕ່ວ່າຕອນນີ້ທ່ານຜູ້ຊົມ ລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ກ່ອນຈາກລາກັນໄປເນາະ ຝາກກັນຕື່ມກັບລາຍການ Smile Kitchen ຊິມໄປຍິ້ມໄປເນາະ. ຜູ້ໃດທີ່ວ່າຢາກຈະຮຽນຮູ້ການປຸງແຕ່ງອາຫານ ສາມາດຕິດຕາມພວກເຮົາໄດ້ທຸກໆອາທິດ. ມາຮອດນີ້ເວລາຂອງພວກເຮົາກໍໃກ້ຈະໝົດລົງອີ່ຫຼີແລ້ວ. ກ່ອນຈາກລາກັນໄປ ຕ້ອງຂໍຂອບໃຈຊອສ QP ເປັນໄດ້ທັງນ້ຳຊອສຈິ້ມສະຫຼັດ ແລະ ເປັນໄດ້ທັງນ້ຳຊອສສະຫຼັດນັ້ນເອງເນາະ. ແລະ ຕ້ອງຂໍຂອບໃຈບາຊາບີ ຕະຫຼາດໃຫຍ່ ສູນລວມເຄື່ອງວັດຖຸດິບຕ່າງໆ. ຂໍຂອບໃຈດາຕາຄອມ ບໍລິສັດຄອມພິວເຕີຂອງລາວເຮົາເນາະ ແລ້ວກະມີບໍລິສັດ CSC ທີ່ວ່າເປັນສູນລວມຂອງເຄື່ອງຜະລິດຕະພັນຫຼາຍໆຢ່າງໃຊ້ພາຍໃນຄົວເຮືອນ. ເຈົ້າ ຕ້ອງຂໍຂອບໃຈທ່ານຜູ້ຊົມທີ່ວ່າໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ແຕ່ວ່າຕອນນີ້ສາມຄົນລາກັນໄປກ່ອນ. ສະບາຍດີ.